ສະບາຍດີເນາະ. ມື້ນີ້ເຮົາມີເມນູມານຳສະເໜີເນາະ ກໍຄື ຫົວກະທຽມເຄື່ອງເນື້ອໝູເນາະ. ອັນນີ້ຄືເຄື່ອງເນື້ອໝູເນາະ ເປັນມ້າມ ແລ້ວກໍຫົວຝັກບົວ ຝັກທຽມຊອຍ ໝາກເຜັດ ຫົວສີໄຄເນາະ. ທຳອິດນີ້ເຮົາຈະມາລວກເຄື່ອງເນື້ອກ່ອນເນາະ. ສຳລັບເຄື່ອງເນື້ອນັ້ນ ເຮົາຈະມາລວກໃຫ້ມັນສຸກສັກໜ້ອຍໜຶ່ງເນາະ ແລ້ວເຮົາຈຶ່ງເອົາມາຜັດນຳກັນ. ສຳລັບນ້ຳລວກນີ້ຈະໃສ່ເກືອ ແລ້ວກໍຫົວສີໄຄໜ້ອຍໜຶ່ງເນາະ. ເອົາມາເບິ່ງນຳກັນເລີຍ. ເອົາເຄື່ອງເນື້ອມັນລົງໄປ. ເຮົາຈະຂົ້ວນຳກັນບຶດໜຶ່ງ ຄົນມັນແດ່ສັກໜ້ອຍໜຶ່ງ. ທີນີ້ເຮົາມາເຮັດຕົ້ມສຸບກໍແຊບເລີຍເນາະ ເອົາມາຕົ້ມສຸບກໍແຊບ. ເອົາໃຫ້ມັນຟົດບຶດໜຶ່ງເນາະ ແລ້ວກໍຖອດໄຟ. ຖ້າມັນຟົດບຶດໜຶ່ງ. ນ້ຳມັນເຮົາກໍສາມາດໄປກິນຫຼາຍເນາະ ເຮົາກໍສາມາດເອົາໄປກິນ. ນີ້ກໍໃສ່ເກືອ ໃສ່ແປ້ງນົວຕື່ມ ພໍດີເລີຍ. ຖ້າມັນຟົດບຶດໜຶ່ງ. ຕິດຕາມຕໍ່ໄປເນາະ. ເອົາ ໄດ້ເວລາຜັດແລ້ວເນາະ ໃສ່ນ້ຳມັນລົງໄປເດີ ໃສ່ລົງໄປໜ້ອຍໜຶ່ງ. ເຮົາຈະມາຂົ້ວຜັກບົວຜັກທຽມນີ້ໃຫ້ມັນຫອມກ່ອນເນາະ. ເຈົ້າ ເອົາຜັກບົວຜັກທຽມລົງໄປ. ເບິ່ງມະນາວເນາະ ໃສ່ເບິ່ງມະນາວລົງໄປ. ຂົ້ວໃຫ້ມັນແຫ້ງເນາະ. ຈາກນັ້ນກໍຕັກອອກ. ແລ້ວເຮົາຈຶ່ງເອົາເຄື່ອງເນີທີ່ເຮົາລວກໄວ້ແລ້ວນັ້ນລົງໃສ່. ເຄື່ອງປຸງລົດເຮົາກໍມີແຕ່ເກືອແປ້ງນົວເນາະ. ຂົ້ວໃຫ້ມັນແຫ້ງກ່ອນເນາະ. ຕາມໃດລູກ. ຂອບໃຈເດີ ຂອບໃຈເດີ. ເອົາເຄື່ອງເນີເສີບາດນີ້ເນາະ. ລອງເຮັດກິນເບິ່ງເດີເນາະ ບັນດາທ່ານຜູ້ຊົມ ຕາມສູດນີ້ເລີຍ ຮັບຮອງແຊບແນ່ນອນເນາະ. ຜັດເຄື່ອງເນີໝູ ເສີຜັກກຽມ. ເຮົາຈະມາປຸງລົດນຳກັນ. ເກືອໜ້ອຍໜຶ່ງເນາະ. ຄືວ່າ ຄືວ່າແນ່ນອນ ຄືວ່າ ຫົວຂີງເຄີເນາະ ຫຼືພາສາໄທເອີ້ນວ່າຕະໄຄ. ໝາກເຜັດລົງໄປ ໃສ່ເຫັນອັນນີ້ ເຜັດ. ໂອ້ໂຫ. ເກືອນ້ຳໜ້ອຍໜຶ່ງເນາະ. ຕັ້ງຂຶ້ນໜ້ອຍໜຶ່ງ. ຊີມສຳເລັດ. ເອົາຜັດເຄື່ອງເນີໝູ ເສີຫົວຜັກກຽມ ກໍຖືວ່າສຳເລັດເນາະ ພ້ອມເສີບແລ້ວ. ເອົາມາຕິດຕາມຕອນກິນນຳກັນເດີ. ເອົາເນາະ ຜັດເຄື່ອງເນີໝູເສີຫົວຜັກກຽມ ໜ້າຕາມັນກໍຈະປະມານສ່ຳນີ້ແຫຼະເນາະ. ເອົາ ມີຄຳຄິດເຫັນອັນໃດກໍສາມາດຄອມເມັນຢູ່ຄລິບເດີ. ແຊບໆນຳກັນເດີພີ່ນ້ອງເດີ. ສຸກເລີຍ ມັນເລີຍ ຄືດຽວເດ້ ຊື້ມາລະກິນຈົບ. ເຮ ເຮຄັກ. ເດີ ກິນເຂົ້ານຳກັນເດີ. ຍັງບໍ່ເຮັດຄັກປານໃດເດີ. ມື້ໜ້າຄັກກວ່ານີ້ເດີ. ຜັດເຄື່ອງເນື້ອໝູໃສ່ຫົວຜັກກຽມ ກັນ. ລວມກັນ. ມາກິນຫົວໃຫ້ມີນຳກັນເດີ. ຈຸບໆໆ. ພໍແລ້ວ. ແຊບ ແຊບ. ຫອຍນີ້ສວຍເນາະ ຍ່າງຢູ່. ສຸກຄັກ ມືສວຍ ເຮັດຫຍັງ? ແຕ່ທີ່ເລີກມີແຕ່ເຫຼົ້າແມ່ນເບຍ. ແກງ ເອົາ. ເອົາ. ບໍ່ກິນແກງເດີ ກິນໝໍ້ແລ້ວເດີ. ຈາກພີ່ນ້ອງ ຫອມຜັກກຽມ ຫອມຫົວຄິງເຕີ ມີຜັກກັນກ້ານກັບ. ເປັນເຫຼົ້າເປັນເບຍ ໄປເລີກເສຍເງິນ. ແຊບ. ເອົາ ຂໍຈົບຄລິບສ່ຳນີ້ເດີ. ຖ້າຖືກໃຈກໍກົດໄລກົດແຊເນາະ ກົດຕິດຕາມ ແລ້ວກໍຢ່າລືມກົດກະດິ່ງແຈ້ງເຕືອນພ້ອມ ເພື່ອຮັບຊົມຄລິບຕໍ່ໄປ. ບາຍບາຍ.